ສະບາຍດີ ສະຫວັດດີຄັບນະ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວເມືອງຫຼວງ. ສະບາຍດີ ສຳລັບໃນເທື່ອນີ້ນະ ກຸດເອງກໍຈະມາເລົ່າປະສົບການເນາະ ຂອງການໄດ້ຮັບເງິນ 30,000 ບາດຢູ່ທີ່ປະເທດໄທ. ບອກເລີຍວ່າເປັນຄັ້ງທຳອິດໃນຊີວິດກັນເລີຍເນາະ ກັບການທີ່ໄດ້ຈັບເງິນ 30,000 ບາດທີ່ປະເທດໄທ ແລ້ວກໍຈະມີຄວາມເປັນໄປເປັນມາແບບໃດ ແລ້ວກໍຈະມີຫຍັງແດ່ເນາະ ທີ່ວ່າເຮັດໃຫ້ກູດໄດ້ຮັບເງິນ 30,000 ບາດນີ້ນັ້ນເອງເນາະ. ເຊິ່ງມື້ນີ້ກູດກໍຈະມາເລົ່າເປັນປະສົບການຊີວິດຂອງກູດເລີຍກໍວ່າໄດ້ ຫຼັງຈາກທີ່ວ່າໄດ້ມີໂອກາດໄປທີ່ປະເທດໄທເນາະ ໂດຍສະເພາະກໍແມ່ນໄປທີ່ຈັງຫວັດຂອນແກ່ນນັ້ນເອງ. ເຊິ່ງວ່າທຸກໆຄັ້ງ ກູດບອກເລີຍວ່າການທີ່ໄປປະເທດໄທນະ ເປັນສິ່ງທີ່ກູດປະທັບໃຈຕະຫຼອດເລີຍ ແລ້ວກໍກູດກໍມັກເຊັ່ນດຽວກັນເນາະ ທີ່ວ່າໄດ້ໄປປະເທດໄທ ແລ້ວກໍໄດ້ໄປເຈີຫຼາຍໆສິ່ງຫຼາຍໆຢ່າງ ໂດຍສະເພາະກໍແມ່ນກ່ຽວກັບການໄດ້ພົບປະຜູ້ຄົນ ຫຼືວ່າໄດ້ໄປເຫັນຫຼາຍສິ່ງຫຼາຍຢ່າງທີ່ປະເທດໄທ. ໂອເຄ ດຽວກູດຈະມາເລົ່າກ່ຽວກັບປະສົບການ ຫຼືວ່າສິ່ງທີ່ວ່າໄດ້ພາກູດໄດ້ຈັບເງິນເນາະ 30,000 ບາດກໍວ່າແມ່ນ. ໂອ້ຍ 30,000 ບາດນີ້ ຄັນຖ້າທຽບເປັນເງິນກີບຂອງລາວນີ້ກໍຊິປະມານ 21 ລ້ານ ປະມານ 20 ຫຼື 21 ລ້ານກີບນັ້ນເອງເນາະ ທີ່ວ່າໄດ້ກູດນັ້ນໄດ້ເປັນປະສົບການເລີຍແຫຼະ. ເຊິ່ງວ່າການໄປໃນຄັ້ງນີ້ເທື່ອນີ້ນີ້ ບອກເລີຍວ່າເປັນການໄປທີ່ກູດເອງເນາະ ໄດ້ມີໂອກາດໄປທີ່ຈັງຫວັດຂອນແກ່ນ ປະເທດໄທ ເພື່ອໄປຮ່ວມໃນການແຂ່ງຂັນເປັນຮູບເງົາສັ້ນ ຫຼືວ່າແຂ່ງຂັນໜັງສັ້ນນະຄັບຜົມ. ເຊິ່ງວ່າເປັນການຈັດຂຶ້ນໂດຍທາງມະຫາວິທະຍາໄລຂອນແກ່ນ. ເຖິງວ່າອັນນີ້ກໍເປັນຄັ້ງທຳອິດເລີຍທີ່ວ່າກູດໄດ້ຮ່ວມກັບເທດສະການໜັງທີ່ໃຫຍ່ທີ່ສຸດຢູ່ໃນພາກອີສານກໍວ່າໄດ້ເນາະ ຄັນຊິວ່າກໍຄືໃນປະເທດໄທອີກຕື່ມໃນເທດສະການໜຶ່ງ ເພາະວ່າການແຂ່ງຂັນໃນເທື່ອນີ້ນະ ມັນບໍ່ໄດ້ມີແຕ່ສະເພາະປະເທດໄທເດ້ ຄືກູດກໍໄປໃນນາມຕາງໜ້າປະເທດລາວ ແລ້ວກໍຈະມີບາງປະເທດທີ່ເຂົ້າຮ່ວມ ເຊັ່ນວ່າທີ່ຮູ້ມາກໍຈະມີຫວຽດນາມແດ່ ສິງກະໂປແດ່ ມາເລເຊຍແດ່ ຈັ່ງຊີ້ເນາະ ທີ່ໄດ້ເຂົ້າມາ. ແລ້ວກໍສິ່ງທີ່ກູດເຂົ້າໄປຮອດປະເທດໄທນະ ກູດປະທັບໃຈແລກໆເລີຍກໍຄືການທີ່ວ່າໄດ້ຮັບການຕ້ອນຮັບເປັນຢ່າງດີຂອງບັນດາພີ່ໆ ປ້າໆ ແມ່ໆເນາະ ຢູ່ທີ່ປະເທດໄທ ທີ່ວ່າເພິ່ນໄດ້ໃຫ້ການສະໜັບສະໜູນ ແລ້ວກໍອຸປະຖຳເຕັມທີ່ເລີຍເນາະ. ເຊິ່ງວ່າມັນໄດ້ໃຫ້ເຫັນຢູ່ບ່ອນໃດ ໃຫ້ເຫັນຢູ່ບ່ອນວ່າເວລາທີ່ທີມງານທີ່ກູດໄປຈັ່ງຊີ້ເນາະ ໂດຍສະເພາະກໍແມ່ນທີມງານຂອງທາງແມ່ຈິມເພິ່ນ ໂດຍທາງຈັງຫວັດຂອນແກ່ນ ຢູ່ແຖວໝູ່ບ້ານ ບ້ານໂຄກຟັນໂປ່ງນະ ບ້ານໂຄກຟັນໂປ່ງ. ບໍ່ແນ່ໃຈວ່າຫຼາຍໆຄົນຈະຮູ້ຈັກບໍ່ ຫຼືວ່າໃຜທີ່ວ່າໄດ້ຢູ່ແຖວບໍລິເວນບ້ານໂຄກຟັນໂປ່ງໃກ້ໆຫັ້ນຫຼືບໍ່ ຈັ່ງໃດກໍຝາກຄອມເມັນກັນເຂົ້າມາແດ່ເດີເນາະ. ເຊິ່ງກູດກໍໄດ້ໄປພັກ ແລ້ວກໍໄດ້ໄປນອນຢູ່ຫັ້ນປະມານ ເກືອບໄລ່ໄປກໍຄືປະມານອາທິດໜຶ່ງເຕັມໆເລີຍໄດ໋ເນາະ ປະມານ 7 ມື້ ໂດຍການທີ່ວ່າອາໄສກິນຢູ່ທີ່ປະເທດໄທເນາະ ໂດຍການທີ່ວ່າໄປຖ່າຍໜັງສັ້ນຢູ່ໃນເທດສະການໃນຄັ້ງນີ້. ແລ້ວກໍການໄປໃນຄັ້ງນີ້ນີ້ຖືວ່າບອກເລີຍວ່າ ໜຶ່ງ ພວກເຮົາໄດ້ໄປນອນພັກເຊົາເນາະ ຢູ່ເຮືອນຂອງແມ່ຈິມເລີຍ ກໍຄືຢູ່ບ້ານເພິ່ນເລີຍຫັ້ນແຫຼະເນາະ. ແລ້ວກໍນອກຈາກນັ້ນ ເວລາທີ່ເຮົາໄປສຳຫຼວດໂລເຄຊັນ ຫຼືວ່າໄດ້ໄປຊອກສະຖານທີ່ໃນການຖ່າຍທຳຕ່າງໆນີ້ນະ ກໍລ້ວນແລ້ວແຕ່ໄດ້ຮັບການຮ່ວມມືຢ່າງດີເນາະ ທີ່ດີເລີຍ. ໂດຍສະເພາະກໍແມ່ນທາງເອື້ອຍນິງເນາະ ພີ່ນິງນັ້ນເອງເນາະ ທີ່ວ່າເພິ່ນໄດ້ພາພວກເຮົາໄປຊອກສະຖານທີ່ໂລະຖ່າຍທຳຕ່າງໆເນາະ ແລ້ວກໍໄດ້ຮັບການຮ່ວມມືເນາະ ບັນດາພໍ່ແມ່ປະຊາຊົນຈາກຊາວບ້ານໂຄກເປັນຢ່າງດີເຊັ່ນດຽວກັນ. ກໍຄືເວລາທີ່ເຮົາຈະໄປຖ່າຍທຳຢູ່ໃສ ສະຖານທີ່ຢູ່ບ່ອນໃດນີ້ ເພິ່ນໃຫ້ຄວາມຮ່ວມມືເຕັມທີ່ອະ ຄືກູດຍັງຈື່ໄດ້ຊ່ວງໂມເມັນໜຶ່ງເນາະ ໂມເມັນໜຶ່ງທີ່ວ່າເວລາກູດໄດ້ໄປຊອກສະຖານທີ່ໃນການໄປຖ່າຍທຳຫັ້ນນະ ກໍໄດ້ມີແມ່ປ້າຄົນໜຶ່ງເນາະ ເຊິ່ງເພິ່ນກໍຢູ່ແຖວບ້ານໂຄກຫັ້ນແຫຼະ ເພິ່ນກໍກຳລັງຈະຂີ່ລົດຖີບກັບບ້ານຕອນແລງໆ ເພິ່ນກໍໜ້າຈະກັບຈາກການທີ່ວ່າໄປສວນໄປນາມານະ ແລ້ວບັງເອີນໄດ້ມາພົບ ມາເຈີເຫັນກັບກູດ ກັບທີມງານທີ່ກຳລັງຊອກຫາສະຖານທີ່ໃນການຖ່າຍທຳຢູ່. ເພິ່ນກໍໄດ້ຖາມວ່າ ພວກລູກຈະໄປໃສ? ຖາມເປັນພາສາອີສານແຫຼະເນາະ ພາກັນເຮັດຫຍັງຢູ່ເນ່ຍ? ແລ້ວກູດກໍບອກວ່າ ອໍ ຜົມກຳລັງຫາສະຖານທີ່ຖ່າຍທຳໜັງສັ້ນຢູ່ຄັບຜົມ. ມາແຕ່ທາງໃດລະລູກ? ວ່າຊັ້ນ. ຜົມກໍເລີຍວ່າ ມາຈາກປະເທດລາວຄັບ ຝັ່ງລາວ. ໂອ້ ຕິ ມາແຕ່ຝັ່ງລາວຕິ ມາແຕ່ໄກເນາະ ວ່າຊັ້ນ. ມາແຕ່ໃສລະຝັ່ງລາວ? ຜົມກໍບອກວ່າ ມາແຕ່ຫຼວງພະບາງຄັບ. ກໍ ໂອ້ຍ ເພິ່ນກໍເລີຍວ່າ ຊິຖ່າຍຫຍັງ ຊອກຫຍັງ ຊິຖ່າຍອີ່ຫຍັງ ຢາກໄດ້ໂລເຄຊັນ ຢາກໄດ້ສະຖານທີ່ແນວໃດ ເພິ່ນກໍຖາມເນາະ. ກູດກໍບອກວ່າ ວກລູກຢາກຈະໄດ້ສະຖານທີ່ກໍຄືຈະເປັນທົ່ງນາຄັບຜົມ ຂ້ອຍກໍວ່າຊີ້ເນາະ. ແລ້ວເພິ່ນກໍຂີ່ລົດຖີບກັບຄືນໄປ ໃຫ້ພວກໂກດນີ້ເນາະ ກໍຄືໃຫ້ພວກຜົມນະຄັບ ຕາມຫຼັງແມ່ເຂົາໄປ. ກໍຄືຫຼັງຈາກທີ່ຕາມຫຼັງເພິ່ນໄປ ເພິ່ນກໍຄ່ອຍປັ່ນລົດຖີບໄປຈົນໄປຮອດສະຖານທີ່ ແລ້ວເພິ່ນກໍບອກວ່າ ນີ້ເດີ ສະຖານທີ່ເປັນທົ່ງນາຄັບ ເຊິ່ງມັນຈະມີເປັນທົ່ງນາທີ່ເພິ່ນຫາກໍເກັບກ່ຽວເຂົ້າແລ້ວ ແລ້ວກໍຈະມີອີ່ຫຍັງເກາະ ມີສວນຜັກ ມີສວນແບບເປັນສວນຜັກອະໄລຕ່າງໆນະຄັບ. ແລ້ວເຂົາກໍບອກວ່າ ເນຍ ພາກັນມາຖ່າຍເດີ ແມ່ອະນຸຍາດໃຫ້ມາຖ່າຍນີ້ ບໍ່ເປັນຫຍັງຄັບ ແລ້ວກໍບໍ່ໄດ້ເກັບຄ່າເຊົ່າ ບໍ່ໄດ້ເກັບອີ່ຫຍັງເລີຍນະຄັບ ກໍຄືຖ່າຍທຳຟຣີ ສະຖານທີ່ຟຣີຫັ້ນນະທຸກໆຄົນ. ກໍຄືແບບ ໂອ້ ໂກດຮູ້ສຶກວ່າ ໂອ້ຍ ຄືແບບເວລາທີ່ເຮົາໄປປະເທດໄທອະ ຫຼືວ່າໂດຍສະເພາະແມ່ນໄປແຖວອີສານເນາະ ເຂດອີສານ ຈັງຫວັດຂອນແກ່ນນະ ເມື່ອເວລາເຂົາເຈົ້າຖາມວ່າເຮົາມາແຕ່ທາງໃດ ເຊິ່ງໂກດກໍບອກວ່າ ໂອ້ ມາແຕ່ຝັ່ງລາວເດີ ຈັ່ງຊີ້ ແລ້ວເຂົາເຈົ້າຈະແບບ ເພິ່ນຈະຍອມຮັບວ່າເພິ່ນຈະຮູ້ສຶກຕື່ນເຕັ້ນກັບເຮົາເປັນພິເສດນະ. ອັນບໍ່ເຖິງກັບວ່າຮູ້ສຶກຕື່ນເຕັ້ນດອກ ຟີລມັນຊິປະມານວ່າ ເອີຍ ເຈີຄົນລາວນຳກັນ ເຈີຄົນລາວທີ່ວ່າເວົ້າຈາພາສາກັນເຂົ້າໃຈ ກັນຮູ້ເລື່ອງນະ. ເຂົາກໍຖາມວ່າ ໂອ້ ທຳໄມພາກັນມາໄກຈັງ ມາແຕ່ຫຼວງພະບາງ. ເຊິ່ງໂກດກໍບອກວ່າ ໂອ້ ດຽວນີ້ການເດີນທາງຈາກລາວມາໄທນີ້ມັນບໍ່ໄດ້ໄກແລ້ວເນາະ ບໍ່ໄດ້ໄກແລ້ວ ກໍຄືໃຊ້ເວລາ ຄັນຖ້າເດີນທາງຈິງໆອະ ເຕັມມື້ກໍຊິປະມານ 6 ຫຼືວ່າ 7 ຊົ່ວໂມງກໍມາຮອດແລ້ວເນາະ ໂກດກໍວ່າປະມານນີ້ ນັ້ນລະ. ແລ້ວກໍຕົວທີສອງມາກໍຄື ຫຼັງຈາກທີ່ໂກດໄດ້ອາໄສນອນຢູ່ຫັ້ນປະມານ 6-7 ມື້ເນາະ ບໍ່ກໍໝົດແລ້ວ ໂກດເອງກໍໄດ້ກິນໄດ້ນອນໄດ້ຢູ່ເຮືອນຂອງທາງແມ່ຈິມເພິ່ນນັ້ນນະ ແລ້ວກໍຮູ້ສຶກວ່າມັນໄດ້ຜູກພັນໄປລະເນາະ ໄດ້ຕື່ນເຊົ້າມາເຮົາໄດ້ເຫັນວິຖີຊີວິດແບບຂອງພີ່ນ້ອງຊາວອີສານເນາະ ຂອງພີ່ນ້ອງຊາວອີສານທາງຂອນແກ່ນ ເຂົາເຈົ້າຢູ່ຈັ່ງໃດກິນຈັ່ງໃດ ຟີລຕື່ນເຊົ້າມາກໍມີຄວາມສະຫງົບເດ້ເນາະ ແຖວບ້ານໂຄກຟັນໂປ່ງອະ ຮູ້ສຶກສະຫງົບດີ ແລ້ວກໍແບບເປັນອີກຕື່ມໝູ່ບ້ານທີ່ແບບຊິວໆເນາະ ທຸກໆຄົນເນາະ ແບບເອົາງ່າຍກໍຄືສະຫງົບອະ ຄືຕອນຄ່ຳຕອນແລງມາກໍມິດງຽບນະ ຕື່ນເຊົ້າມາກໍຮູ້ສຶກສະຫງົບນັ້ນເອງນະທຸກໆຄົນເນາະ. ວິຖີຊີວິດແບບລຽບງ່າຍ ເຊິ່ງເບິ່ງແລ້ວກໍບໍ່ແຕກຕ່າງຈາກຢູ່ທີ່ຝັ່ງລາວຫຼາຍປານໃດເນາະ. ແລ້ວກໍຫຼັງຈາກທີ່ວ່າໂກດເອງໄດ້ຢູ່ຫັ້ນ 7 ມື້ ແລ້ວກໍມີການຖ່າຍທຳໜັງສັ້ນ ພາບພະຍົນສັ້ນ ກ່ຽວກັບການແຂ່ງຂັນ ແລ້ວກໍມີການສົ່ງເຂົ້າໄປປະກວດຢູ່ໃນງານນີ້ເນາະ. ເຊິ່ງຫຼັງຈາກທີ່ເຂົ້າໄປແລ້ວກໍມີຫຼາຍໆທີມນະທີ່ເຂົ້າໄປເນາະ ມີປະມານ ຄວາມຈິງມັນຊິມີຢູ່ປະມານ 100 ກວ່າທີມນະທຸກຄົນ ແຕ່ເພິ່ນມາຄັດໃຫ້ເຫຼືອແຕ່ປະມານ 21 ທີມ ໃນການເຂົ້າໄປແຂ່ງຂັນນັ້ນເນາະ. ເຊິ່ງເວລາທີ່ເຂົ້າໄປແລ້ວ ກໍຖືວ່າເຮົາຕ້ອງໄດ້ໄປແຂ່ງເນາະ ໄປແຂ່ງຂັນ ເຊິ່ງທີມຂອງກູດເອງກໍໂຊກດີທີ່ວ່າໄດ້ຈັບສະຫຼາກນັກສະແດງ ກໍຄືໄດ້ອ້າຍ ຊຽງເພວນະຄັບຜົມ ຊຽງເພວ ເຊິ່ງວ່າຫຼາຍໆທ່ານອາດຈະໄດ້ເຄີຍເປັນ FC ເພິ່ນ ເປັນ FC ເພິ່ນໃນການຕິດຕາມຊ່ອງຂອງເພິ່ນ ແລ້ວເພິ່ນກໍມີເພຈເນາະ ເຊິ່ງວ່າເພິ່ນເອງກໍມີຜູ້ຕິດຕາມລະດັບລ້ານຄົນເດ້. ເຊິ່ງວ່າກູດເອງຕອນນັ້ນກໍຍັງບໍ່ທັນຮູ້ຊື່ສຽງຂອງອ້າຍຊຽງເພວເລີຍເນາະ ບໍ່ຮູ້ວ່າຢູ່ທາງໃດມາ. ແຕ່ພໍມາເຈີຕົວຈິງເພິ່ນໜ້າຮັກເນາະ ເພິ່ນໜ້າຮັກ ແລ້ວກໍເພິ່ນເປັນກັນເອງຫຼາຍເນາະ ເພາະວ່າເພິ່ນກໍຮູ້ສຶກດີໃຈທີ່ວ່າ ຢ່າງໜ້ອຍກໍໄດ້ມີຄົນລາວທີ່ວ່າໄດ້ມາປະເທດໄທແລ້ວມາເຈີກັບເພິ່ນເນາະ. ປົກກະຕິເພິ່ນກໍເປັນຄົນທີ່ໄປມາຫາສູ່ທາງຝັ່ງໄທຝັ່ງລາວເລື້ອຍໆຕະຫຼອດຢູ່ແລ້ວເນາະ. ໂດຍສະເພາະກໍແມ່ນເພິ່ນກໍຈະມີການຂ້າມມາທີ່ວຽງຈັນແດ່ ແລ້ວກໍມີການມາຖ່າຍຄອນເທັນຢູ່ທີ່ຝັ່ງລາວແດ່ ແລ້ວເພິ່ນກໍມີຄົນຮູ້ຈັກທີ່ວຽງຈັນກໍຫຼາຍຄົນຊີ້ນະ. ເພິ່ນກໍເລີຍຮູ້ສຶກດີໃຈວ່າ ໂອ້ຍ ມາເຈີທີມລາວ ມາເຈີຄົນລາວ ກໍເລີຍເຕັມທີ່ກັນເລີຍເນາະ ໃນການຖ່າຍທຳ. ກໍໄດ້ອ້າຍຊຽງເພວມາເປັນນັກສະແດງຫຼັກ ນັກສະແດງນຳໃນເລື່ອງຂອງພວກກູດນັ້ນເອງເນາະ ໃນການຖ່າຍທຳໜັງສັ້ນໃນເທື່ອນີ້. ເຖິງແມ່ນວ່າອ້າຍເພິ່ນຈະມີພາລະກິດ ຫຼືວ່າມີວຽກຫຼາຍກໍແລ້ວແຕ່ ແຕ່ເພິ່ນກໍຍັງຍາດເວລາໃນການທີ່ວ່າມາຊ່ວຍທີມພວກເຮົາເນາະ. ເນື່ອງຈາກທີ່ເພິ່ນຮູ້ວ່າມາຈາກປະເທດລາວ ເພິ່ນກໍຊ່ວຍເຕັມທີ່ ເຕັມທີ່ນະ. ຫຼັງຈາກທີ່ມີການຖ່າຍທຳປະມານ 2 ມື້ເນາະ ພວກກູດກໍຕ້ອງໄດ້ຕັດຕໍ່ໜັງ ແລ້ວກໍສົ່ງເຂົ້າປະກວດ. ເມື່ອສົ່ງເຂົ້າປະກວດນັ້ນເນາະ ກໍຖືວ່າ ໂອ້ ມີຫຼາຍໆທີມທີ່ຍອມຮັບວ່າມີທີມທີ່ເກັ່ງຫຼາຍເນາະ ໃນການທີ່ວ່າແຂ່ງຂັນໃນເທື່ອນີ້ຫັ້ນນະ. ໂດຍສະເພາະກໍແມ່ນທີມຈາກທາງປະເທດໄທເນາະ ກໍມີຫຼາຍໆທີມ, ທີມລາວກໍມີປະມານ ສອງທີມທີ່ວ່າໄດ້ຜ່ານເຂົ້າຮອບຕອນນັ້ນ ໃນການເຮັດໜັງເຂົ້າປະກວດ. ເຊິ່ງວ່າໂຄ້ດເອງກໍມາດີໃຈຫຼາຍອີກຕື່ມຄັ້ງໜຶ່ງ ຫຼັງຈາກທີ່ມີການປະກາດຜົນອອກມາແລ້ວວ່າ ທີມຂອງພວກໂຄ້ດເນາະ ທີ່ວ່າໄດ້ເຂົ້າໄປແຂ່ງຂັນນັ້ນ ໄດ້ອັນດັບທີ 3 ໃນງານເທດສະການໜັງເມືອງແຄນຄັ້ງທີ 9 ໃນຄັ້ງນີ້ເນາະ ພາຍໃຕ້ຫົວຂໍ້ທີ່ມີຊື່ວ່າ ແຄນດູ ນັ້ນເອງ. ໂດຍທີມຂອງໂຄ້ດໄດ້ທີ 3 ເນາະ ເຊິ່ງວ່າລາງວັນທີ 3 ຖ້າວ່າຈະໄດ້ຮັບກໍຄືເປັນເງິນຈຳນວນ 30,000 ບາດ. ໂອ້ຍ ບອກເລີຍວ່າ 30,000 ບາດສຳລັບໂຄ້ດນີ້ກໍຄືຫຼາຍແຮງເນາະ ເພາະວ່າຄັນຖ້າມາທຽບເປັນເງິນລາວກໍຊິປະມານ 20 ກວ່າລ້ານກີບພຸ້ນລະເນາະ ປະມານ 21 ລ້ານກວ່າກີບນັ້ນເອງເນາະ. ເຊິ່ງວ່າເປັນລາງວັນທີ່ຫຼາຍນະ ເປັນລາງວັນທີ່ເປັນກຽດຕິຍົດເດ້ເນາະ ທີ່ວ່າເຮົາເອງກໍໄດ້ມີໂອກາດໄປທີ່ປະເທດໄທ ແລ້ວໄປເຮັດໜັງສັ້ນ ແລ້ວກໍເຮົາກໍເປັນຕົວແທນຂອງທາງປະເທດລາວແດ່ຊີ້ເນາະ ທີ່ວ່າໄດ້ໄປ ແລ້ວກໍສາມາດຍາດລາງວັນມາໄດ້ ຫຼືວ່າໄດ້ອັນດັບທີ 3 ມາ ຮອງອັນດັບທີ 2 ວ່າຊັ້ນເນາະ ກໍເປັນໜຶ່ງເລື່ອງຂອງຄວາມພູມໃຈຫຼາຍໆເນາະ ທີ່ວ່າໄດ້ມີໂອກາດໄດ້ເຂົ້າໄປແຂ່ງຂັນ. ບອກເລີຍວ່າມັນກໍເປັນຄັ້ງທຳອິດຂອງໂຄ້ດເລີຍລະ ທີ່ໄດ້ຜ່ານເວທີນີ້ ບໍ່ເຄີຍຜ່ານເວທີໃຫຍ່. ທີ່ຜ່ານມາກໍມີແຕ່ເຮັດແຂ່ງຂັນຢູ່ພາຍໃນລະດັບປະເທດ ກໍຄືໃນປະເທດລາວເນາະ ແຕ່ກໍຫ່າງຫາຍໄປດົນພໍສົມຄວນເນາະ ຕັ້ງແຕ່ 2019 ຈົນມາຮອດປີ 2025 ຈຶ່ງວ່າໄດ້ມາລອງເຮັດໜັງແຂ່ງອີກຕື່ມເທື່ອໜຶ່ງ ແລ້ວກໍໄດ້ລາງວັນທີ 3 ມາ ກໍຮູ້ສຶກດີໃຈຫຼາຍເນາະ. ແລ້ວກໍຍິ່ງໄປກວ່ານັ້ນ ໂຄ້ດເອງກໍຮູ້ສຶກພູມໃຈຫຼາຍທີ່ສຸດ ກໍຄືຈະມີບັນດານັກສະແດງຈາກທາງຝັ່ງໄທເນາະ ໂດຍສະເພາະແມ່ນທາງຈັງຫວັດຂອນແກ່ນ ບັນດານັກສະແດງເພິ່ນກໍໃຫ້ການຮ່ວມມືດີເນາະທຸກຄົນເນາະ ຜູ້ທີ່ມາຮ່ວມສະແດງ ຄືເວລາທີ່ເຮົາຂໍຄວາມຊ່ວຍເຫຼືອເພິ່ນນະ ເພິ່ນຫຼາຍໆຄົນບໍ່ຄ່ອຍໄດ້ປະຕິເສດນະ ກໍຄືເພິ່ນຍິນດີໃຫ້ການຊ່ວຍເຫຼືອເປັນຢ່າງດີເລີຍນະທຸກຄົນ ແລ້ວກໍເພິ່ນກໍເຕັມທີ່ກັບງານຂອງພວກເຮົາ. ເຊິ່ງວ່າຜົນງານໃນຄັ້ງນີ້ເນາະ ມັນຈະອອກມາດີບໍ່ໄດ້ ຫາກວ່າບໍ່ໄດ້ຮັບການຊ່ວຍເຫຼືອຈາກຫຼາຍໆຄົນເນາະ ຈາກທັງຜູ້ປະສານງານແດ່ ທາງນັກສະແດງເຮົາແດ່ຈັ່ງຊີ້ເນາະ ທີ່ວ່າໄດ້ມາຮ່ວມ ແລ້ວກະເຮັດໃຫ້ທີມຂອງພວກໂຄ້ດເນາະ ຈາກທີມນ້ອຍໆຈາກຝັ່ງລາວຊິໄປນີ້ກະໄດ້ຮັບການຮັກແພງ ໄດ້ຮັບຄວາມ ເຂົາເອີ້ນວ່າເອັນດູເນາະ ຈາກບັນດາແມ່ໆ ປ້າໆ ເອື້ອຍໆ ຢູ່ທີ່ຝັ່ງລາວເນາະ ຈົນວ່າສາມາດປະສົບຜົນສຳເລັດໄດ້. ອັນນີ້ກໍຖືວ່າເປັນອີກໜຶ່ງຄວາມປະທັບໃຈເດີ ທີ່ໂຄ້ດໄປປະເທດໄທໃນຄັ້ງໃດກໍປະທັບໃຈກັບມາຕະຫຼອດເນາະ. ຖ້າມີໂອກາດກໍຈະໄດ້ໄປປະເທດໄທເລື້ອຍໆຢູ່ແລ້ວແຫຼະທຸກໆຄົນເນາະ. ເຊິ່ງວ່າໂຄ້ດເອງຮູ້ສຶກວ່າປະເທດໄທກໍ ຄືໂຄ້ດໄດ້ເວົ້າໃນຄລິບແລ້ວ ກໍສ່ຳໆກັບເປັນບ້ານຫຼັງທີສອງໄປແລ້ວນະຕອນນີ້ເນາະ ທີ່ໄປຄັ້ງໃດກໍປະທັບໃຈຕະຫຼອດນັ້ນເອງເນາະ. ອັນນີ້ກໍຖືວ່າເປັນການແຊໃນປະສົບການທີ່ວ່າ ຍ້ອນຫຍັງເນາະ ໂຄ້ດຈຶ່ງໄດ້ຮັບລາງວັນ 30,000 ບາດຢູ່ທີ່ປະເທດໄທນັ້ນເອງເນາະ. ແລະ ເທື່ອນີ້ກໍຖືວ່າຄລິບນີ້ກໍຈະມີແຕ່ສ່ຳນີ້ນະທຸກໆຄົນເນາະ ເຊິ່ງວ່າໂຄ້ດໄດ້ມາເລົ່າໃຫ້ທຸກທ່ານໄດ້ຮັບຟັງກັນ. ໂອເຄ ໃນຄລິບຕໍ່ໄປຈະມີຫຍັງໃດກໍຝາກທຸກຄົນຕິດຕາມກັນແລ້ວກັນໃນຊ່ອງຂອງໂຄ້ດເນາະ ເພາະວ່າໃນຊ່ວງນີ້ນີ້ຄືໂຄ້ດເອງກໍຍັງຄົງມີຕິດພາລະກິດເລື່ອງການຮຽນແດ່ເນາະ ເພາະວ່າປີນີ້ກໍມາຮຽນຢູ່ທີ່ມະຫາໄລທີ່ຫຼວງພະບາງ ກໍເປັນປີສຸດທ້າຍແລ້ວເນາະ ຈະຈົບໃນປີນີ້ແລ້ວ. ສະນັ້ນກໍອາດຈະຂຸ້ນຂ້ຽວ ຫຼືວ່າຍັງອາດຈະມີເວລາໃນການເຮັດຄລິບກໍອາດຈະບໍ່ເຕັມທີ່ ເພາະວ່າຕ້ອງໄດ້ສຸມໃສ່ເລື່ອງການຮຽນແດ່ ແລ້ວກະເຮັດວຽກແດ່ຈັ່ງຊີ້ເນາະ. ສະນັ້ນໂຄ້ດກໍຈະມີການອັບຄລິບໃນ ອາດຈະເປັນຊ່ວງເວລາທີ່ອາດຈະບໍ່ໄດ້ເປັນປົກກະຕິເນາະ ແຕ່ກໍຈະອັບເລື້ອຍໆຢູ່ໃນຊ່ອງຂອງໂຄ້ດ. ແລ້ວກໍຂໍຂອບໃຈທຸກຄົນທີ່ເຂົ້າມາຕິດຕາມຊ່ອງຂອງໂຄ້ດ ແລ້ວກໍຍັງຄົງໃຫ້ກຳລັງໃຈກັນຢູ່ ຈາກຕັ້ງແຕ່ເບື້ອງຕົ້ນຈົນຮອດປັດຈຸບັນເນາະ ແລ້ວກໍຈົນຈະໝົດປີ 2025 ແລ້ວເນາະ. ເດືອນນີ້ກໍເປັນເດືອນທັນວາຄົມກັນແລ້ວທຸກໆຄົນ ເປັນເດືອນທັນວາປີສຸດທ້າຍ. ຖືວ່າກໍໃຫ້ທຸກທ່ານເນາະ ໃຫ້ພົບແຕ່ສິ່ງທີ່ດີເນາະ ສິ່ງໃດທີ່ມັນບໍ່ດີໃນປີນີ້ກໍຂໍໃຫ້ມັນຜ່ານພົ້ນໄປ 2026 ກໍຂໍໃຫ້ມີແຕ່ສິ່ງທີ່ດີເຂົ້າມາໃນຊີວິດນັ້ນເອງເນາະ. ໂອເຄ ສຳລັບມື້ນີ້ກໍຕ້ອງຂໍລາໄປກ່ອນເນາະ. ສະບາຍດີ ສະຫວັດດີຄັບ.